ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມ ແຮມ 8 ຄ່ຳ ເດືອນ 4 ລາວ ພ.ສ. 2567 ກົງກັບວັນສຸກທີ 21 ມີນາ 2025. ສະບາຍດີພັນງາ. ເຈົ້າ ສະບາຍດີອະນຸມາ. ມື້ນີ້ຮັບໜ້າທີ່ໃນການລາຍງານຂ່າວເຊົ້າໂດຍໂຄສົກພັນງາ ແລະ ໂຄສົກອະນຸມາ. ເຈົ້າ ເປັນໂອກາດດີ ມື້ນີ້ໂຄຈອນມາພົບກັນ. ເຈົ້າ ຕື່ນແຕ່ເດິກ ລຸກແຕ່ເຊົ້າ ຮຸ່ງເຊົ້າ ອະລຸນວັນໃໝ່ ມາພົບກັບຂ່າວເຊົ້າເຊັ່ນເຄີຍ. ທ່ານຜູ້ຊົມ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ໜຶ່ງໃນນັ້ນກໍຄື ຫຼາຍທ່ານກໍຈະໄດ້ຕິດຕາມຂໍ້ມູນເປັນປະຈຳທຸກໆມື້ ນັ້ນກໍຄືວາລະຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ເຊິ່ງກໍໄດ້ປິດລົງດ້ວຍຜົນສຳເລັດອັນຈົບງາມໃນມື້ວານນີ້. ເຈົ້າ ຈັ່ງຊັ້ນແລ້ວ ພວກເຮົາມາເລີ່ມທີ່ຂ່າວການດຳເນີນກອງປະຊຸມດັ່ງກ່າວ ກັບກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9. ບັນດາສະມາຊິກສະພາແຫ່ງຊາດໄດ້ຮັບຮອງວຽກງານຂອງລັດຖະບານ ກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ຢູ່ແຂວງອຸດົມໄຊ ແລະ ແຂວງຫຼວງນ້ຳທາ. ໃນນັ້ນມີນະໂຍບາຍທີ່ກ່ຽວພັນກັບການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ເຖິງຄວາມເປັນມາ, ຄວາມຈຳເປັນ ແລະ ຂະບວນການຄົ້ນຄວ້າຮ່າງດຳລັດການສຶກສານະໂຍບາຍສົ່ງເສີມດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ ເປັນໂຄງການພັດທະນານິຄົມອຸດສາຫະກຳຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ນາເຕີຍ ເມືອງ ແລະ ແຂວງຫຼວງນ້ຳທາ. ໃນນັ້ນແມ່ນນະໂຍບາຍທີ່ກ່ຽວພັນກັບການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ. ນະໂຍບາຍຍົກເວັ້ນການເກັບອາກອນກຳໄລ 30 ປີ ເປັນນະໂຍບາຍສູງ ເມື່ອທຽບໃສ່ການໃຫ້ນະໂຍບາຍດັ່ງກ່າວຢູ່ປະເທດໃນພາກພື້ນອາຊຽນ. ໃນຫຼາຍປີມານີ້, ການລົງທຶນຂອງຕ່າງປະເທດໃນຂົງເຂດອຸດສາຫະກຳປຸງແຕ່ງມີຈຳກັດ, ສ່ວນໃຫຍ່ແມ່ນສຸມໃສ່ຂະແໜງພະລັງງານ ແລະ ບໍ່ແຮ່ເທົ່ານັ້ນ. ດັ່ງນັ້ນ, ການຍົກເວັ້ນການເກັບອາກອນກຳໄລດັ່ງກ່າວນີ້ ຈຶ່ງເປັນເຄື່ອງມືທີ່ສຳຄັນຂອງລັດຖະບານ ເພື່ອດຶງດູດ ແລະ ກະຕຸ້ນການລົງທຶນໃນຂະແໜງອຸດສາຫະກຳປຸງແຕ່ງ, ສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ, ດຶງເມັດເງິນເຂົ້າປະເທດ ເພື່ອປະກອບສ່ວນສ້າງຄວາມໝັ້ນຄົງ ແລະ ສະຖຽນລະພາບທາງດ້ານການເງິນ ແລະ ເງິນຕາໃຫ້ແກ່ປະເທດເຮົາ. ກົມການເມືອງສູນກາງພັກຈຶ່ງໄດ້ມີທິດຊີ້ນຳ ໃຫ້ນຳເອົານະໂຍບາຍພິເສດດັ່ງກ່າວມາທາບທາມ, ອະທິບາຍ, ຊີ້ແຈງ ເພື່ອໃຫ້ສະມາຊິກສະພາມີຄຳເຫັນ ກ່ອນສະພາແຫ່ງຊາດຈະພິຈາລະນາ ແລະ ຮັບຮອງເອົາ. ດັ່ງນັ້ນ, ໃນນາມລັດຖະບານ, ຂ້າພະເຈົ້າຈຶ່ງສະເໜີມາຍັງບັນດາທ່ານສະມາຊິກສະພາ ໃຫ້ການພິຈາລະນາ ແລະ ໃຫ້ການສະໜັບສະໜູນຕໍ່ນະໂຍບາຍດັ່ງກ່າວນີ້ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດແມ່ນເຫັນດີດ້ານຫຼັກການຕໍ່ກັບການກຳນົດນະໂຍບາຍສົ່ງເສີມພິເສດໂດຍລວມ ແລະ ໂດຍສະເພາະການຂໍຍົກເວັ້ນອາກອນກຳໄລໄລຍະ 30 ປີ ໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນ 7 ປີ ພາຍຫຼັງທີ່ດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະ, ເນື່ອງຈາກວ່າການຄົ້ນຄວ້າກຳນົດນະໂຍບາຍດັ່ງກ່າວແມ່ນສອດຄ່ອງຕາມມາດຕາ 64 ຂອງກົດໝາຍວ່າດ້ວຍການສົ່ງເສີມການລົງທຶນສະບັບປັບປຸງປີ 2024. ທັງນີ້ເພື່ອສ້າງເງື່ອນໄຂເອື້ອອຳນວຍສົ່ງເສີມ ແລະ ດຶງດູດເອົາການລົງທຶນຈາກຕ່າງປະເທດໃນສະພາບແວດລ້ອມຂອງພາກພື້ນ ແລະ ສາກົນ, ມີການເຄື່ອນຍ້າຍຖານການຜະລິດ, ມີການແຂ່ງຂັນສູງ ເພື່ອດຶງດູດການລົງທຶນຕ່າງປະເທດເຂົ້າມາລົງທຶນໃນນິຄົມອຸດສາຫະກຳຂອງ ສປປ ລາວ ດ້ວຍຮູບແບບອຸດສາຫະກຳຕ່ອງໂສ້ທີ່ນຳໃຊ້ວັດຖຸດິບຢູ່ພາຍໃນເປັນຕົ້ນຕໍ, ສ້າງມູນຄ່າເພີ່ມ ແລະ ສົ່ງອອກຕິດພັນກັບການນຳໃຊ້ທ່າແຮງ, ການບໍລິການ, ຂົນສົ່ງພາຍໃນ ໃຫ້ເກີດຜົນປະໂຫຍດສູງສຸດ. ໃຫ້ຜູ້ພັດທະນາຈັດຕັ້ງປະຕິບັດການຍົກຍ້າຍຈັດສັນຊົດເຊີຍໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການພັດທະນາໂຄງການ, ປະກອບສ່ວນໃນການພັດທະນາຊຸມຊົນ ແລະ ທ້ອງຖິ່ນທີ່ນິຄົມອຸດສາຫະກຳຕັ້ງຢູ່, ລວມທັງໃຫ້ບຸລິມະສິດ ແລະ ນຳໃຊ້ແຮງງານພາຍໃນ, ຍົກລະດັບ ແລະ ພັດທະນາສີມືແຮງງານ ໃຫ້ປະຊາຊົນຢູ່ເຂດອ້ອມຂ້າງນີ້ເນາະ ໃນການນຳໃຊ້ເຕັກໂນໂລຊີໃຫ້ແກ່ແຮງງານດັ່ງກ່າວ. ມີກົນໄກການບໍລິການປະຕູດຽວ, ຮັບປະກັນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ມີການປະສານງານໃນການຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ມີຄຳເຫັນ, ໂດຍສະເພາະມາດຕາ 64 ຂອງກົດໝາຍວ່າດ້ວຍການສົ່ງເສີມການລົງທຶນ ສະບັບປັບປຸງປີ 2024 ສາມາດກຳນົດນະໂຍບາຍສູງກວ່າກົດໝາຍກ່ຽວຂ້ອງກຳນົດ. ມາດຕາ 9 ຂອງຮ່າງດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະ ທີ່ຈະໄດ້ຮັບການຍົກເວັ້ນອາກອນກຳໄລ. ເປັນ 50%. ຂ້າພະເຈົ້າຈະເບິ່ງລາຍອັນຍ່ອຍລົງໄປ 30 ປີ ໃຫ້ຍົກເວັ້ນນີ້ບໍ່ແມ່ນປະເດັນດອກປະທານ. ອັນນີ້ແມ່ນຖືວ່າໃນ 7 ປີ ຄັນເຂົາເຈົ້າເຮັດໄດ້ ເຮົາໃຫ້ເລີຍ ບໍ່ເປັນຫຍັງ. ແຕ່ອັນຍ່ອຍໆລົງໄປນີ້ທີ່ມັນຈະກະທົບຫຼາຍ. ຢ່າລືມວ່າຄຳວ່າພື້ນຖານໂຄງລ່າງນີ້ນະ ຜູ້ມາກ່ອນໜ້ານີ້ຍັງບໍ່ມີລົດໄຟ. ໂຕນີ້ເປັນຫົວໃຈທີ່ນັກລົງທຶນຢາກມາ. ພື້ນຖານໂຄງລ່າງທີ່ວ່າໄປບຸກເບີກດິນ ເຮັດນ້ຳປະປາໄຟຟ້າ ຫຼືວ່າເວນຄືນ ອັນນີ້ແມ່ນເລື່ອງນ້ອຍສຳລັບ 5,000 ຕື້ໂດລາ, ເລື່ອງນ້ອຍທີ່ສຸດທີ່ເຂົາເຈົ້າສາມາດເຮັດໄດ້. ແຕ່ວ່າເລື່ອງໃຫຍ່ແມ່ນ ລັດຖະບານໄດ້ລົງທຶນພື້ນຖານໂຄງລ່າງມະຫາສານ ກໍຄືລົດໄຟ, ໂລຈິສຕິກເປັນເລື່ອງທີ່ສຳຄັນ. ດຳລັດນິຄົມອຸດສາຫະກຳສະບັບປັດຈຸບັນທີ່ເຮົາກຳລັງເຮັດເນາະ ເພື່ອຢາກຊຸກຍູ້ສົ່ງເສີມສະເພາະນິຄົມອຸດສາຫະກຳ ເຮົາກຳນົດໃຫ້ 30 ປີ, ແຕ່ວ່າເລີ່ມຈາກການອອກໃບອະນຸຍາດດຳເນີນທຸລະກິດ, ກໍໝາຍຄວາມວ່າເຈົ້າສ້າງຕັ້ງໂຮງງານແລ້ວຄ່ອຍນັບເລີຍເນາະ. ເວລານັ້ນເຈົ້າໄດ້ກຳໄລບໍ່ໄດ້ກຳໄລກໍຢ່າ, ຂ້ອຍກໍນັບໄປເລີຍເນາະ. ສະນັ້ນອັນນີ້ມັນກໍໄປຄອບຄຸມໃນຊ່ວງທີ່ເຂົາເຈົ້າບໍ່ໄດ້ກຳໄລ, ຊຶ່ງປົກກະຕິ 4-5 ປີບໍ ທີ່ເຂົາເຈົ້າບໍ່ໄດ້ກຳໄລ ເຮົາກໍບໍ່ເກັບຢູ່ແລ້ວ ຫຼືເຮົາຊິເກັບກໍເກັບບໍ່ໄດ້ຢູ່ແລ້ວເນາະ. ສະນັ້ນມັນກໍມີຄວາມສົມເຫດສົມຜົນຂອງມັນ. ແລະອີກອັນໜຶ່ງກໍແມ່ນ ເຮົາກຳນົດໃນ 7 ປີທຳອິດທີ່ເຂົາເຈົ້າມາລົງທຶນ ກໍຖືວ່າເປັນການເຮັດ ກໍຄືເຮັດໂປຣໂມຊັນນີ້ແຫຼະເນາະ, ເຮົາຢາກເລັ່ງ ຢາກໄດ້ໃນສິ່ງທີ່ເຮົາຢາກໄດ້ ເຮົາກໍໃຫ້ເຂົາເຈົ້າ 7 ປີທຳອິດ. ສຳລັບນະໂຍບາຍສົ່ງເສີມພິເສດນິຄົມອຸດສາຫະກຳອະມະຕະ ທີ່ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນໃສ່ນັ້ນ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດເອົາການລົງທຶນໃນນິຄົມອຸດສາຫະກຳອະມະຕະ, ທັງປະກອບສ່ວນສົ່ງເສີມການສົ່ງອອກ, ການສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ. ຜ່ານມາບໍລິສັດຜູ້ພັດທະນາໄດ້ເຊັນສັນຍາກັບລັດຖະບານໃນປີ 2018 ໄດ້ຮ່ວມກັບບໍລິສັດຊັ້ນນຳຂອງຕ່າງປະເທດ ສຶກສາຄວາມເປັນໄປໄດ້ຂອງໂຄງການ, ໄດ້ເຊັນສັນຍາພັດທະນາໂຄງການໃນປີ 2022 ມາຮອດປັດຈຸບັນໄດ້ຊົດເຊີຍເນື້ອທີ່ດິນທັງໝົດໄດ້ 887 ເຮັກຕາ, ເປັນເງິນ 406 ຕື້ກີບ, ຕາມອັດຕາຊົດເຊີຍທີ່ໄດ້ເປັນເອກະພາບກັບອົງການປົກຄອງແຂວງທີ່ກ່ຽວຂ້ອງ. ພ້ອມນີ້, ພາຍຫຼັງນະໂຍບາຍສົ່ງເສີມການພັດທະນານິຄົມອຸດສາຫະກຳດັ່ງກ່າວໄດ້ຖືກຮັບຮອງ, ປະທານກອງປະຊຸມກໍໄດ້ສະເໜີໃຫ້ສະມາຊິກສະພາຮ່ວມກັບລັດຖະບານຕິດຕາມ, ຊຸກຍູ້ ແລະ ປະເມີນການຈັດຕັ້ງປະຕິບັດຕົວຈິງ ເພື່ອຖອດຖອນບົດຮຽນ ແລະ ມີຄຳເຫັນໃຫ້ລັດຖະບານນຳໄປປັບປຸງນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງ, ແນໃສ່ຮັບປະກັນໃຫ້ການພັດທະນາອຸດສາຫະກຳ ແລະ ກິດຈະກຳທີ່ກ່ຽວຂ້ອງ ແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ, ສອດຄ່ອງກັບກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ວາງອອກ, ຊຸກຍູ້ການພັດທະນາເສດຖະກິດ ແລະ ສັງຄົມຢ່າງແຂງແຮງ ຕາມທິດສີຂຽວຍືນຍົງ, ທັງຮັບປະກັນຜົນປະໂຫຍດສູງສຸດຂອງປະເທດຊາດ ແລະ ຂອງປະຊາຊົນ. ຂອງຈຳນວນສະມາຊິກ ຖືວ່າກອງປະຊຸມຮັບຮອງເອົາມະຕິເທົ່າໃດ ມີໜ້າຕົວຈິງເທົ່າໃດເນາະ. ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ຜ່ານໜັງສືສະເໜີຂອງນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກການຈັດຕັ້ງຂອງລັດຖະບານ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9. ຕອນບ່າຍວັນທີ 20 ມີນາ 2025 ທີ່ສະພາແຫ່ງຊາດລາວ ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດ, ພ້ອມດ້ວຍການນຳພັກລັດຂັ້ນສູງ, ອະດີດການນຳພັກລັດ ແລະ ສະມາຊິກສະພາແຫ່ງຊາດເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ຜ່ານໜັງສືສະເໜີຂອງນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ອີງຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 63/ສພຊ ລົງວັນທີ 8 ທັນວາ 2015 ມາດຕາ 53 ຂໍ້ 14 ກ່ຽວກັບສິດ ແລະ ໜ້າທີ່ຂອງສະພາແຫ່ງຊາດ ໃນການພິຈາລະນາຮັບຮອງເອົາການໂຮມເຂົ້າກະຊວງ, ອົງການລັດທຽບເທົ່າກະຊວງ ຕາມການສະເໜີຂອງນາຍົກລັດຖະມົນຕີ, ອີງຕາມຄຳສະເໜີຂອງນາຍົກລັດຖະມົນຕີ ສະບັບເລກທີ 31/ນຍ ລົງວັນທີ 13 ມີນາ 2025 ຜ່ານການຄົ້ນຄວ້າພິຈາລະນາປະກອບຄຳຄິດຄຳເຫັນຢ່າງເລິກເຊິ່ງຖີ່ຖ້ວນຂອງບັນດາສະມາຊິກສະພາແຫ່ງຊາດ ຕໍ່ຄຳສະເໜີຂອງນາຍົກລັດຖະມົນຕີ ຢູ່ໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໂດຍໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ ເອີ້ນວ່າກະຊວງການເງິນ, ໂຮມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ ເອີ້ນຊື່ວ່າກະຊວງອຸດສາຫະກຳ ແລະ ການຄ້າ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບກະຊວງກະສິກຳ ແລະ ປ່າໄມ້ ເອີ້ນຊື່ວ່າກະຊວງກະສິກຳ ແລະ ສິ່ງແວດລ້ອມ, ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ ເອົາວຽກງານຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກງານດັ່ງກ່າວໄປຂຶ້ນກັບຄະນະຈັດຕັ້ງສູນກາງພັກ. ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກງານອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກງານດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງ, ອົງການທີ່ເຫັນວ່າມີຄວາມສອດຄ່ອງ, ໂອນວຽກສື່ມວນຊົນ, ວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ເອີ້ນວ່າ ກະຊວງວັດທະນະທຳ ແລະ ທ່ອງທ່ຽວ. ພ້ອມນັ້ນ, ມອບໃຫ້ລັດຖະບານສົມທົບກັບຄະນະປັບປຸງກົງຈັກການຈັດຕັ້ງ ແລະ ພາກສ່ວນທີ່ກ່ຽວຂ້ອງ ນຳພາການໂຮມກົງຈັກຂັ້ນກະຊວງ, ອົງການ ໃຫ້ສຳເລັດພາຍໃນເດືອນພຶດສະພາ 2025, ສືບຕໍ່ປັບປຸງກົງຈັກການຈັດຕັ້ງຢູ່ທ້ອງຖິ່ນໃຫ້ສຳເລັດພາຍໃນເດືອນກໍລະກົດ 2025. ໜຶ່ງ, ໂຮມກະຊວງແຜນການ ແລະ ການລົງທຶນ ເຂົ້າກັບກະຊວງການເງິນ ແລະ ເອີ້ນຊື່ວ່າກະຊວງການເງິນ. ສອງ, ໂຮມກະຊວງພະລັງງານບໍ່ແຮ່ ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ ແລະ ເອີ້ນຊື່ວ່າກະຊວງອຸດສາຫະກຳ ແລະ ການຄ້າ. ສາມ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້, ຊື່ໃໝ່ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມ. ສີ່, ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກງານດັ່ງກ່າວ ໄປຂຶ້ນກັບຄະນະຈັດຕັ້ງສູນກາງພັກ. ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກງານອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກງານດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງອົງການທີ່ເຫັນວ່າມີຄວາມສອດຄ່ອງ. ຫ້າ, ໂອນວຽກສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ເອີ້ນວ່າ ກະຊວງວັດທະນະທຳ ແລະ ການທ່ອງທ່ຽວ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງ 100% ເຫັນດີກັບການຮັບຮອງເອົາໜັງສືສະເໜີຂອງນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກການຈັດຕັ້ງຂອງລັດຖະບານ. ກ່ອນໜ້ານີ້, ບັນດາສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງສ່ວນຫຼາຍເຫັນດີກັບການຮັບຮອງເອົາວຽກງານລັດຖະບານກ່ຽວກັບການຄົ້ນຄວ້ານະໂຍບາຍສົ່ງເສີມພິເສດ ສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ແລະ ຮັບຮອງເອົາຮ່າງກົດໝາຍວ່າດ້ວຍທ້ອງຖິ່ນສະບັບປັບປຸງປີ 2025, ຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງປີ 2025 ແລະ ຮັບຮອງເອົາບົດລາຍງານການປັບປຸງລັດຖະທຳມະນູນປີ 2025. ປະຕິບັດຕາມລັດຖະທຳມະນູນມາດຕາ 58 ແລະ ກົດໝາຍສະພາແຫ່ງຊາດມາດຕາ 65 ວັກ 3 ທີ່ກຳນົດວ່າ ທ່ານຜູ້ຊົມທີ່ເຄົາລົບ, ມາເບິ່ງຜົນສຳເລັດຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພາຍຫຼັງທີ່ດຳເນີນມາເປັນເວລາ 4 ວັນ. ກອງປະຊຸມກໍໄດ້ອັດລົງຢ່າງເປັນທາງການ ໂດຍເລີ່ມຕັ້ງແຕ່ວັນທີ 17 ຮອດວັນທີ 20 ມີນາ 2025. ກອງປະຊຸມໄດ້ຄົ້ນຄວ້າ ແລະ ຮັບຮອງເອົາວຽກງານສຳຄັນຂອງຊາດ. ພິທີອັດກອງປະຊຸມວັນທີ 20 ມີນາ 2025 ທີ່ຫໍປະຊຸມແຫ່ງຊາດ ໂດຍພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມຄະນະລັດຖະບານ, ມີການນຳພັກລັດ, ອະດີດການນຳພັກລັດ ແລະ ສະມາຊິກສະພາແຫ່ງຊາດເຂົ້າຮ່ວມ. ໃນພິທີ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ກ່າວສຸນທອນພົດ ອັດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ, ເຊິ່ງທ່ານກ່າວວ່າ ກອງປະຊຸມຄັ້ງນີ້ໄດ້ພິຈາລະນາ ແລະ ຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025, ຮັບຮອງເອົາການປັບປຸງກົດໝາຍສອງສະບັບ ຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ ແລະ ກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ເພື່ອໃຫ້ສອດຄ່ອງກັບມະຕິຂອງພັກ, ການປັບປຸງກົງຈັກການຈັດຕັ້ງ ແລະ ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການຈຳນວນໜຶ່ງ, ເຊິ່ງກອງປະຊຸມໄດ້ສະແດງຄວາມຊົມເຊີຍທີ່ລັດຖະບານໄດ້ມີຄວາມຕັດສິນໃຈສູງໃນການປັບປຸງກົງຈັກການຈັດຕັ້ງຕາມທິດກະທັດຮັດ, ລົງລຽນ, ມີປະສິດທິພາບ, ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ຕາມການສະເໜີຂອງລັດຖະບານ ກ່ຽວກັບການຍົກເວັ້ນອາກອນກຳໄລໄລຍະ 30 ປີ ສະເພາະຜູ້ທີ່ມາລົງທຶນພາຍໃນ 7 ປີທຳອິດຂອງການດຳເນີນນິຄົມດັ່ງກ່າວ ທີ່ຈະລົງທຶນໃນສີ່ກິດຈະກຳສົ່ງເສີມ. ຜົນສຳເລັດຂອງກອງປະຊຸມສະໄໝວິສາມັນທີ 2 ສະພາແຫ່ງຊາດຊຸດທີ 9 ນີ້ ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ເຂົ້າສູ່ວຽກງານຕົວຈິງ, ເປັນໝາກຜົນລວມສູ່ສະຕິປັນຍາ, ການສະແດງອອກເຖິງສິດປະຊາທິປະໄຕ ກໍຄືຜົນຂອງການຍົກສູງຄວາມຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈສູງຂອງລັດຖະບານ, ອົງການກ່ຽວຂ້ອງ ທີ່ມີຄວາມພະຍາຍາມ ມີມາດຕະການຕົວຈິງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ. ມີການປັບປຸງບັນດາເອກະສານກຳທີ່ສຳຄັນ, ນັບທັງຄວາມຕັດສິນໃຈໃນການປັບປຸງກົງຈັກການຈັດຕັ້ງ ເພື່ອສ້າງໃຫ້ມີການຫັນປ່ຽນຢ່າງເລິກເຊິ່ງ ເພື່ອສ້າງຄວາມເຊື່ອໝັ້ນຂອງປະຊາຊົນຕໍ່ການນຳພາຂອງພັກ ແລະ ລັດ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນເລື້ອຍໆ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຮັບຜົນສຳເລັດຢ່າງຈົບງາມ ກໍຍ້ອນມີການຊີ້ນຳຢ່າງໃກ້ຊິດຈາກກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ. ຍ້ອນຄວາມຊອບສູງຂອງລັດຖະບານ, ບັນດາກະຊວງ, ອົງການ, ຂະແໜງການກ່ຽວຂ້ອງ ໃຫ້ການຮ່ວມມືສະໜັບສະໜູນຢ່າງກວ້າງຂວາງ. ໃນໂອກາດທີ່ມີອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ຮັບຜົນສຳເລັດຢ່າງຈົບງາມ ກໍຍ້ອນມີການຊີ້ນຳຢ່າງໃກ້ຊິດຈາກກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຮັບຜິດຊອບສູງຂອງລັດຖະບານ, ບັນດາກະຊວງ ແລະ ຂະແໜງການກ່ຽວຂ້ອງ ທີ່ໃຫ້ການຮ່ວມມື ແລະ ສະໜັບສະໜູນຢ່າງກວ້າງຂວາງ. ຕາງໜ້າຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ທີ່ຍາມໃດກໍໄດ້ໃຫ້ການຊີ້ນຳຢ່າງໃກ້ຊິດຕໍ່ສະພາແຫ່ງຊາດໂດຍຕະຫຼອດມາ. ຂໍສະແດງຄວາມຂອບໃຈຢ່າງສູງມາຍັງບັນດາການນຳພັກ, ລັດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ທີ່ໄດ້ໃຫ້ກຽດເຂົ້າຮ່ວມກອງປະຊຸມ ແລະ ຂອບໃຈມາຍັງປະຊາຊົນລາວບັນດາເຜົ່າຢູ່ພາຍໃນ ແລະ ຊາວລາວຢູ່ຕ່າງປະເທດ ທີ່ໄດ້ຕິດຕາມກອງປະຊຸມຄັ້ງນີ້. ແລະ ພາຍຫຼັງທີ່ກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ໄດ້ອັດລົງໃນຕອນບ່າຍຂອງວັນທີ 20 ມີນາ 2025 ນີ້, ທ່ານນາງ ອຳໄພວັນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດໃນການດຳເນີນກອງປະຊຸມ. ທ່ານນາງ ອຳໄພວັນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວຜົນສຳເລັດການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນເປັນເວລາ 4 ວັນ ໂດຍພາຍໃຕ້ການນຳພາຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ພ້ອມດ້ວຍບັນດາຮອງປະທານສະພາແຫ່ງຊາດ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ໂດຍໄດ້ອອກເປັນມະຕິສະພາແຫ່ງຊາດຈຳນວນຫ້າສະບັບດັ່ງນີ້: ມະຕິວ່າດ້ວຍການຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025, ມະຕິວ່າດ້ວຍການຮັບຮອງເອົາກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງປີ 2025, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ມະຕິວ່າດ້ວຍການຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ນອກນີ້ ໄດ້ພິຈາລະນາຕົກລົງຂອງສະພາແຫ່ງຊາດ ໃນການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ ແລະ ການຍົກເວັ້ນອາກອນກຳໄລໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ຍົກເວັ້ນອາກອນກຳໄລໄລຍະ 30 ປີ, ນັບແຕ່ມື້ອອກໃບຢັ້ງຢືນດຳເນີນກິດຈະການໂຮງງານ ສຳລັບຜູ້ມາລົງທຶນພາຍໃນ 7 ປີທຳອິດ ແລະ ພາຍຫຼັງດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດ ມີສີ່ກຸ່ມກິດຈະການຄື: ໜຶ່ງ, ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບພາຍໃນເປັນຕົ້ນຕໍເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ສອງ, ອຸດສາຫະກຳຜະລິດອຸປະກອນຂອງພະລັງງານທົດແທນ ລວມທັງແຜງຊິ້ນສ່ວນພະລັງງານແສງອາທິດ. ສາມ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່, ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂຕຣນິກ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ຄຽງຄູ່ກັບການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດດັ່ງກ່າວມາຂ້າງເທິງນີ້ແລ້ວ, ໃນໄລຍະຂອງການດຳເນີນກອງປະຊຸມ, ຍັງມີປະຊາຊົນບັນດາເຜົ່າສົ່ງຄຳເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ມີທັງໝົດຈຳນວນ 282 ສາຍ, 134 ເລື່ອງ, ເຊິ່ງພົວພັນເຖິງການພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ, ການຊົດເຊີຍຜົນກະທົບຈາກໂຄງການພັດທະນາຕ່າງໆ. ຕໍ່ຄຳຄິດເຫັນຂອງປະຊາຊົນທີ່ສົ່ງມານັ້ນ, ສະພາແຫ່ງຊາດ, ກອງເລຂາກອງປະຊຸມ ຈະໄດ້ສັງລວມ ແລະ ມອບໃຫ້ກຳມາທິການທີ່ກ່ຽວຂ້ອງ ເພື່ອປະສານສົມທົບກັບກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ໃນການຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ. ມາເບິ່ງໃນມື້ວັນທີ 19 ມີນາ 2025 ຄະນະພັກຮາກຖານໂຮງໝໍມິດຕະພາບ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ຂອງຕົນທີ່ຫ້ອງປະຊຸມໂຮງໝໍມິດຕະພາບ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງສາທາລະນະສຸກ, ມີບັນດາຄະນະພັກ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍ ສອນໄຊ ລາຊະວົງ ກຳມະການຄະນະພັກກະຊວງ, ເລຂາຄະນະພັກຮາກຖານໂຮງໝໍມິດຕະພາບ ໄດ້ກ່າວວ່າ ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະພັກ, ສະມາຊິກພັກ, ພະນັກງານ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 11 ຂອງສູນກາງພັກ. ເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກກະຊວງສາທາລະນະສຸກ ແລະ ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານໂຮງໝໍມິດຕະພາບ ບົນພື້ນຖານລວມ ແລະ ສະເພາະຂອງໂຮງໝໍ, ເຮັດໃຫ້ມີຜົນສຳເລັດໃນການຈັດຕັ້ງປະຕິບັດແຜນ 5 ປີ ແລະ ແຜນພັດທະນາປະຈຳປີຂອງໂຮງໝໍໄດ້ໃນລະດັບດີ. ສ່ວນດ້ານວຽກງານວິຊາສະເພາະກໍໄດ້ຊີ້ນຳສະມາຊິກພັກ, ພະນັກງານ ໃຫ້ປະຕິບັດໜ້າທີ່ບໍລິການຄົນເຈັບຕາມພາລະບົດບາດ, ເອົາໃຈໃສ່ເຝົ້າລະວັງພະຍາດຕາມລະດູການ ແລະ ຊີ້ນຳໃຫ້ສະພາການແພດ ເຄື່ອນໄຫວຕາມພາລະບົດບາດຄຸ້ມຄອງດ້ານວິຊາການໃຫ້ເຂັ້ມງວດ, ເປັນຕົ້ນແມ່ນການບໍລິການກວດພະຍາດ, ບົ່ງມະຕິ ແລະ ປິ່ນປົວຄົນເຈັບດ້ວຍລະບົບໄອທີໄດ້ 85 ສ່ວນຮ້ອຍ, ພາກຂະຫຍາຍໄດ້ເກືອບ 100 ສ່ວນຮ້ອຍ. ຈາກການປັບປຸງ ແລະ ພັດທະນາດ້ານວິຊາການນັ້ນ ໃນ 5 ປີທີ່ຜ່ານມາ ເຮັດໃຫ້ຕົວເລກຜູ້ມາຮັບບໍລິການເພີ່ມຂຶ້ນ ຄື ກວດເຂດນອກເກືອບ 1 ລ້ານກວ່າເທື່ອຄົນ, ກວດສຸກເສີນ 230,000 ກວ່າເທື່ອຄົນ, ອຸບັດຕິເຫດຕາມທ້ອງຖະໜົນ 53,000 ກວ່າເທື່ອຄົນ, ນອນໂຮງໝໍ 100,000 ກວ່າເທື່ອຄົນ, ໃນນີ້ມີໄຂ້ເລືອດອອກ 1,000 ກວ່າເທື່ອຄົນ, ຜ່າຕັດທັງໝົດ 41,000 ກວ່າກໍລະນີ, ວາງຢາສະຫຼົບເກືອບ 40,000 ກໍລະນີ, ຟອກໝາກໄຂ່ຫຼັງ 34,000 ກວ່າເທື່ອຄົນ, ຟື້ນຟູໜ້າທີ່ການການແພດພື້ນເມືອງ 66,000 ກວ່າເທື່ອຄົນ, ສ່ອງລັງສີ 350,000 ກວ່າເທື່ອຄົນ, ຊີທີ 38,000 ກວ່າເທື່ອຄົນ, ເອັມອາໄອ 12,000 ກວ່າເທື່ອຄົນ, ພ້ອມທັງເປີດສູນປິ່ນປົວພະຍາດມະເຮັງດ້ວຍການສາຍແສງລັງສີ 30,000 ກວ່າເທື່ອຄົນ. ທ່ານຜູ້ຊົມ, ກອງປະຊຸມຄັ້ງນີ້ທີ່ຈັດຂຶ້ນກໍໄດ້ມີການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດ 12 ສະຫາຍ, ເລືອກເອົາເກົ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍ ສອນໄຊ ລາຊະວົງ ເປັນເລຂາໜ່ວຍພັກ, ສະຫາຍນາງ ນາລີ ໜໍ່ສັກປະເສີດ ເປັນຮອງເລຂາ ທັງເປັນປະທານກວດກາ. ກະຊວງສາທາລະນະສຸກໄດ້ພ້ອມກັນຮັບຟັງວັນປາຖະກະຖາກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 79 ປີ, ພ້ອມທັງໄດ້ມີການປະດັບຫຼຽນກາລະນຶກ 70 ປີວັນສ້າງຕັ້ງພັກ. ໃນພິທີ, ສາດສະດາຈານ ດຣ. ປອນເມກ ດາລາລອຍ ອະດີດລັດຖະມົນຕີກະຊວງສາທາລະນະສຸກ ໄດ້ເຜີຍແຜ່ເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວ, ໂດຍໄດ້ຍົກໃຫ້ເຫັນເຖິງມູນເຊື້ອປະຫວັດສາດ, ຫວນຄືນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ນັບຕັ້ງແຕ່ມື້ສ້າງຕັ້ງຈົນມາຮອດປັດຈຸບັນ. ຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ, 70 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບຕັ້ງແຕ່ມື້ສ້າງຕັ້ງພັກໃນວັນທີ 22 ມີນາ 1955 ເປັນຕົ້ນມາ, ພັກເຮົາແມ່ນໄດ້ມີການຊີ້ນຳນຳພາເດັດດ່ຽວ, ມີວິທະຍາສາດ ແລະ ມີຄວາມສະຫຼາດສ່ອງໃສ, ອັນໄດ້ນຳພາປວງຊົນລາວບັນດາເຜົ່າຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ ທີ່ມີກຳລັງບໍ່ວ່າຈະເປັນຈຳນວນພົນ, ອາວຸດ ແລະ ເຕັກນິກທີ່ທັນສະໄໝເໜືອກວ່າເຮົາຫຼາຍເທົ່າ. ແຕ່ດ້ວຍຄວາມສະຫຼາດສ່ອງໃສ ແລະ ຄວາມມີໄຫວພິບປະຕິພານຂອງພັກ ບວກກັບນ້ຳໃຈຮັກຊາດບໍ່ຍອມຈຳນົນຕໍ່ສູ້ ກັບສັດຕູຜູ້ຮຸກຮານຂອງຄົນລາວ, ພັກປະຊາຊົນລາວໃນເມື່ອກ່ອນກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ຈຶ່ງສາມາດນຳພາປວງຊົນລາວປົດປ່ອຍຊາດ ແລະ ປະກາດເອກະລາດ ແລະ ອະທິປະໄຕຂອງຕົນຂຶ້ນໃນມື້ວັນທີ 2 ທັນວາ 1975. ຈາກນັ້ນ, ສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ກໍຍັງໄດ້ຍົກໃຫ້ເຫັນເຖິງບາງເນື້ອໃນທີ່ສຳຄັນ, ບັ້ນຮົບປ້ອງກັນຕົວເມືອງທ່າແຂກ ເຊິ່ງແມ່ນໜຶ່ງໃນບັ້ນຮົບທີ່ຕໍ່ສູ້ທີ່ສຳຄັນທີ່ສຸດໃນລາວ, ບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນ, ແຕ່ກໍຍັງເປັນການສະແດງໃຫ້ເຫັນເຖິງຄວາມສາມັກຄີຕໍ່ສູ້ດ້ວຍເລືອດເນື້ອລະຫວ່າງປະຊາຊົນຂອງທັງສອງຊາດລາວ ແລະ ຫວຽດນາມ, ອ້າຍນ້ອງທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈ ສູ້ຮົບຢ່າງພິລາດອາດຫານ, ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະບັນຊາກຳລັງປະກອບອາວຸດຂອງພວກເຮົາ, ເຊິ່ງນຳໂດຍປະທານ ສຸພານຸວົງ ເປັນຜູ້ນຳ, ເປັນຜູ້ບັນຊາທີ່ກ້າແກ່ນ. ບັ້ນຮົບປ້ອງກັນຕົວເມືອງທ່າແຂກ ແມ່ນໄດ້ສະແດງໃຫ້ເຫັນເຖິງປະຊາຊົນລາວ ແລະ ຊາວໂລກໄດ້ເຫັນເຖິງທາດແທ້ ຄວາມປ່າເຖື່ອນໂຫດຫ້ຽມໄຮ້ມະນຸດສະທຳຂອງພວກລ່າເມືອງຂຶ້ນ ທີ່ມີຕໍ່ກັບປະຊາຊົນລາວ, ໂດຍສະເພາະກໍແມ່ນຕໍ່ກັບປະຊາຊົນຊາວເມືອງທ່າແຂກ. ພ້ອມກັນນີ້, ໃນຕອນທ້າຍກໍໄດ້ມີພິທີປະດັບຫຼຽນກາລະນຶກ 70 ປີວັນສ້າງຕັ້ງພັກ ໃຫ້ແກ່ສາດສະດາຈານ ດຣ. ບຸນແຝງ ພູມມະໄລສິດ ຕື່ມອີກ. ມາເບິ່ງຫ້ອງວ່າການສູນກາງພັກຈັດພິທີເປີດໂຕປຶ້ມ ຫຼື ເປີດປຶ້ມເອົາລຸງເປັນແບບຢ່າງ ແລະ ທັງມອບປຶ້ມການແກ້ໄຂວິທີເຮັດວຽກ ເນື່ອງໃນໂອກາດສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດລາວເຮົາໃນປີ 2025 ໂດຍສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີໄດ້ຈັດຂຶ້ນໃນມື້ວານນີ້ 20 ມີນາ 2025 ທີ່ຫໍພິພິທະພັນໄກສອນ ພົມວິຫານ ໂດຍການເປັນປະທານຮ່ວມຂອງທ່ານ ຄຳຜາ ພິມມະຈັນ ຮອງຫົວໜ້າຫ້ອງວ່າການສູນກາງພັກ ແລະ ທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ. ເຂົ້າຮ່ວມມີຄະນະກົມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ປຶ້ມເອົາລຸງເປັນແບບຢ່າງ ແມ່ນວັນນະກຳເລົ່າເລື່ອງສັນລະເສີນແບບຢ່າງອັນດີງາມຂອງລຸງໄກສອນ ພົມວິຫານ ແລະ ລຸງໜູຮັກ ພູມສະຫວັນ ໂດຍຜ່ານບຸກຄະລິກລັກສະນະສ່ວນຕົວ ກໍຄືແບບແຜນດຳລົງຊີວິດ ແລະ ການເຮັດວຽກປະຈຳວັນຂອງເພິ່ນ. ປຶ້ມດັ່ງກ່າວເປັນການເລົ່າເລື່ອງຈາກບັນດາທ່ານ ຜູ້ທີ່ລ້ວນແລ້ວແຕ່ເປັນຜູ້ທີ່ໄດ້ຮຽນຮູ້, ໄດ້ເຫັນ, ໄດ້ສຳຜັດ ແລະ ໄດ້ຈົດຈຳເຫດການອັນປະທັບໃຈຕໍ່ຜົນງານອັນຍິ່ງໃຫຍ່ຂອງລຸງທັງສອງ ແລະ ໄດ້ຖ່າຍທອດຄວາມຊົງຈຳໃຫ້ແກ່ຄະນະຂຽນ, ຜູ້ຂຽນ ແລະ ອີກຫຼາຍບົດກໍແມ່ນຜູ້ທີ່ຢູ່ໃນເຫດການເປັນຜູ້ຂຽນເອງ. ປຶ້ມເອົາລຸງເປັນແບບຢ່າງມີ 191 ໜ້າ, ມີ 29 ບົດເລື່ອງ, ໃນນັ້ນ 21 ບົດກ່ຽວກັບລຸງໄກສອນ ແລະ ອີກ 8 ບົດກ່ຽວກັບລຸງໜູຮັກ, ໂດຍຈັດພິມ 1,000 ຫົວ ເພື່ອມອບແດ່ 3 ວັນປະຫວັດສາດປີ 2025 ໂດຍສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ແລະ ໃນມື້ວັນທີ 20 ມີນາ 2025 ນີ້, ຄະນະໂຄສະນາອົບຮົມສູນກາງພັກ ກໍໄດ້ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ເຖິງ 22 ມີນາ 2025 ນີ້ ແລະ ນອກຈາກນັ້ນກໍຍັງມີຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ 25 ມີນາ 1955 ເຖິງ 25 ມີນາ 2025. ໃຫ້ກຽດເຂົ້າຮ່ວມໃນພິທີໂດຍມີສະຫາຍ ຄຳພັນ ເຜີຍຍະວົງ ເລຂາຄະນະເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ສະຫາຍ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ໂດຍມີບັນດາສະຫາຍຄະນະປະຈຳ, ຄະນະບໍລິຫານງານ, ຄະນະໂຄສະນາອົບຮົມສູນກາງພັກ, ບັນດາສະຫາຍ ແລະ ອະດີດການນຳຂອງສະມາຊິກພັກ, ພະນັກງານອາວຸໂສ ພ້ອມດ້ວຍສະມາຊິກພັກ ແລະ ພະນັກງານຫຼັກແຫຼ່ງ ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ໃຫ້ກຽດປະດັບຫຼຽນ ໂດຍແມ່ນສະຫາຍ ຄຳພັນ ເຜີຍຍະວົງ ມີຈຳນວນ 38 ສະຫາຍທີ່ໄດ້ຮັບ ແລະ ໃນນັ້ນແມ່ນມີສະມາຊິກພັກບຳນານ 35 ສະຫາຍ ແລະ ຍິງ 9 ສະຫາຍ, ສະມາຊິກພັກປະຈຳຈຳນວນ 3 ສະຫາຍ, ຍິງ 1 ສະຫາຍ, ເຊິ່ງແມ່ນຜູ້ທີ່ມີຄຸນງາມຄວາມດີໃນພາລະກິດຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ. ທ່ານຜູ້ຊົມ, ໃນມື້ວານນີ້ 20 ມີນາ 2025 ທີ່ຄະນະພົວພັນຕ່າງປະເທດສູນກາງພັກ, ຮັກສາການຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບທູດຫວຽດນາມປະຈຳລາວ ເຂົ້າອວຍພອນ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໂອກາດນີ້ ສະຫາຍ ບຸນເຫຼືອ ພັນດານຸວົງ ຮັກສາການຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ສະແດງຄວາມປີຕິຊົມຊື່ນທີ່ໄດ້ຕ້ອນຮັບສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ທີ່ໄດ້ນຳເອົາໄມຕີຈິດມິດຕະພາບອັນດູດດື່ມ, ຄວາມສາມັກຄີອັນສະໜິດສະໜົມ, ຄຳອວຍພອນໄຊອັນປະເສີດ ທ່ານສະຫາຍອ້າຍນ້ອງຫວຽດນາມລາວ ມາສູ່ຄະນະພັກຄະນະນຳ ກໍຄືພະນັກງານຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມມີຊີວິດຊີວາຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ພ້ອມທັງເປັນການທົບທວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ມີຕົ້ນກຳເນີດມາຈາກພັກຄອມມູນິດອິນໂດຈີນ ຄືກັນກັບພັກຄອມມູນິດຫວຽດນາມ. ເຊິ່ງຕະຫຼອດໄລຍະ 70 ປີແຫ່ງການກຳເນີດ ແລະ ເຕີບໃຫຍ່ເຂັ້ມແຂງ, ພັກປະຊາຊົນປະຕິວັດລາວໄດ້ແບກຫາບພາລະກຳປະຫວັດສາດ ໃນການນຳພາການປະຕິວັດລາວເຮັດສຳເລັດພາລະກິດປົດປ່ອຍປະເທດຊາດ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອກ້າວສູ່ຈຸດໝາຍສັງຄົມນິຍົມ. ທ່ານຜູ້ຊົມທີ່ເຄົາລົບ, ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ພັກເຮົາໄດ້ມີການທົບທວນຄືນຫຼາຍບັນຫາທີ່ຕ້ອງໄດ້ມີການປັບປຸງແກ້ໄຂ. ທັງໝົດນີ້ຕິດຕາມໄດ້ຈາກລາຍງານພິເສດ. ໜຶ່ງໃນຂໍ້ຄົງຄ້າງ ແມ່ນພະນັກງານນຳພາຄຸ້ມຄອງທີ່ເປັນຫຼັກແຫຼ່ງຢູ່ແຕ່ລະຂັ້ນຈຳນວນບໍ່ໜ້ອຍ ຍັງຂາດຄວາມສະດຸ້ງໄວຕໍ່ການປ່ຽນແປງຂອງສະພາບການ, ຕໍ່ສະພາບການເລັ່ງທວງຕົວຈິງໃນຂົງເຂດວຽກງານທີ່ຕົນຮັບຜິດຊອບ, ເຮັດໃຫ້ການເຄື່ອນໄຫວນຳພາໜັກໄປໃນດ້ານຮູບການ, ບໍ່ແທດເໝາະກັບບັນຫາຕົວຈິງທີ່ຕ້ອງແກ້ໄຂ. ທັງຂາດການນຳພາຊີ້ນຳບັນຊາທີ່ຕໍ່ເນື່ອງ. ຍິ່ງໄປກວ່ານັ້ນ, ຈຳນວນໜຶ່ງຍັງຕິດຫ້ອຍກັບຄວາມເຂົ້າໃຈແບບເດີມໆ, ບໍ່ກ້າປ່ຽນໄປສູ່ອັນໃໝ່, ຈຶ່ງບໍ່ສາມາດເສີມຂະຫຍາຍຄວາມເປັນເຈົ້າການ, ປະດິດສ້າງໃນການແກ້ບັນຫາທີ່ເກີດຂຶ້ນຢູ່ແຕ່ລະບ່ອນ. ຄວາມຫຍຸ້ງຍາກໃນ 5 ປີຜ່ານມາ, ສ່ວນໃຫຍ່ເປັນບັນຫາທີ່ສະສົມຍາວນານ, ມີຄວາມສະຫຼັບຊັບຊ້ອນ ແລະ ຢ່າງເລິກໃນຫຼາຍຂົງເຂດ. ການຕິຊົມຕົນເອງ, ຕິຊົມກັນພາຍໃນພັກ ຢູ່ຫຼາຍບ່ອນຍັງມີລັກສະນະອ່ອນແອ ແລະ ການນຳພາຝຶກຝົນຫຼໍ່ຫຼອມຄຸນສົມບັດ ສິນທຳປະຕິວັດ ໃນຂະບວນການປະຕິວັດຂອງມະຫາຊົນ ບໍ່ທັນໄດ້ເອົາໃຈໃສ່ສົ່ງເສີມຢ່າງເຖິງລະດັບ. ການລະບາດຂອງພະຍາດໂຄວິດ-19 ໄດ້ສົ່ງຜົນກະທົບໂດຍກົງຕໍ່ປະເທດເຮົາ, ເຮັດໃຫ້ພວກເຮົາສູນເສຍເງື່ອນໄຂ ແລະ ສະພາບແວດລ້ອມອັນປົກກະຕິ ໃຫ້ແກ່ການຈັດຕັ້ງປະຕິບັດມະຕິ 10 ຂອງພັກ ໃນໄລຍະມ້ວນທ້າຍ, ທັງເຮັດໃຫ້ຄວາມຫຍຸ້ງຍາກທາງດ້ານການເງິນ, ເງິນຕາ ແລະ ບັນຫາໜີ້ສິນທີ່ປະເທດເຮົາກຳລັງປະເຊີນຢູ່ນັ້ນ ທະວີຂຶ້ນຕື່ມ ແລະ ສົ່ງຜົນລົບຢ່າງຫຼວງຫຼາຍຕໍ່ຄວາມສາມາດບັນລຸບັນດາເປົ້າໝາຍທີ່ກອງປະຊຸມໃຫຍ່ວາງອອກ. ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ພັກເຮົາສາມາດຖອດຖອນໄດ້ບົດຮຽນຕົ້ນຕໍດັ່ງນີ້. ໃນການຍົກລະດັບຄວາມສາມາດ ແລະ ຄຸນນະພາບການນຳພາຂອງພັກ ມີຄວາມຈຳເປັນຕ້ອງແກ້ໄຂບັນຫາສອງດ້ານ. ພ້ອມກັນນັ້ນ, ແມ່ນຮັບປະກັນການກຳນົດເນື້ອໃນໜ້າທີ່ການເມືອງໃຫ້ຖືກຕ້ອງ, ແທດກັບຕົວຈິງ ແລະ ມີຄວາມເປັນໄປໄດ້ໃນທາງປະຕິບັດ, ຄຽງຄູ່ກັບການແກ້ໄຂບັນຫາດ້ານການຈັດຕັ້ງ, ການຈັດວາງບຸກຄະລາກອນ, ແບບແຜນການນຳພາຊີ້ນຳ ແລະ ການຄຸ້ມຄອງດ້ານລະບຽບວິໄນ. ໃນການພັດທະນາເສດຖະກິດຂອງຊາດ, ຕ້ອງມີການສົມທົບແໜ້ນລະຫວ່າງການຂະຫຍາຍພື້ນຖານການຜະລິດ ແລະ ບໍລິການຂະໜາດໃຫຍ່ຢ່າງມີຈຸດສຸມ, ສ້າງເປັນຂະແໜງການ ແລະ ຜະລິດຕະພັນປາຍແຫຼມ, ກັບການຮັບປະກັນໃຫ້ຊາວຊົນນະບົດທີ່ປະກອບອາຊີບກະສິກຳ ແລະ ການບໍລິການ ມີການພັດທະນາທີ່ເລີ່ມຈາກສ້າງຄວາມສາມາດເພິ່ງຕົນເອງ ແລະ ພັດທະນາຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນເລື້ອຍໆ ຈາກການປະກອບອາຊີບຂອງຕົນ, ເພື່ອຮັບປະກັນການສ້າງຖານເສດຖະກິດທີ່ເຂັ້ມແຂງ, ເປັນເຈົ້າຕົນເອງ, ມີກິນ, ມີໃຊ້ທົ່ວໜ້າ ແລະ ແກ້ໄຂສະພາບຄວາມຫຼຸດໂຕນແບບບໍ່ຍຸຕິທຳໃນສັງຄົມ. ຕ້ອງຮັບປະກັນການພັດທະນາຊັບພະຍາກອນມະນຸດທັງສອງດ້ານໄປພ້ອມໆກັນ ຄື ສະໜອງຄວາມຕ້ອງການທັງສ້າງເປັນກຳລັງຊຸກດັນ ໃຫ້ແກ່ການພັດທະນາດ້ານເສດຖະກິດສັງຄົມ ແລະ ອີກດ້ານໜຶ່ງແມ່ນການປົກປ້ອງ, ເສີມຂະຫຍາຍສິດທິຜົນປະໂຫຍດຂອງພົນລະເມືອງ, ຄຸນຄ່າຄວາມເປັນມະນຸດ ແລະ ຄວາມສີວິໄລດ້ານຈິດໃຈຂອງຄົນລາວ ທີ່ເປັນສ່ວນສຳຄັນຂອງການພັດທະນາດ້ານສັງຄົມຂອງລະບອບປະຊາທິປະໄຕປະຊາຊົນ. ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງຂອງພັກ ແລະ ແຜນການ, ໂຄງການພັດທະນາຂອງລັດຢູ່ແຕ່ລະຂັ້ນ ຕ້ອງບົນພື້ນຖານການສົມທົບລະຫວ່າງ ຮັບປະກັນການຕົກລົງບັນຫາຕົວຈິງແບບໝູ່ຄະນະຢ່າງເຂັ້ມງວດ, ໂດຍສະເພາະຕໍ່ບັນດາບັນຫາພື້ນຖານ ແລະ ຫຼໍ່ແຫຼມໃນແຕ່ລະຂົງເຂດວຽກງານ, ກັບການເຊີດຊູບົດບາດນຳພາຊີ້ນຳບັນຊາອັນເຂັ້ມແຂງຂອງຜູ້ເປັນຫົວໜ້າຢູ່ແຕ່ລະບ່ອນ, ເຮັດໃຫ້ທຸກຂະບວນການໄດ້ຮັບການກະຕຸ້ນ ແລະ ຂັບເຄື່ອນຖືກທິດ, ຕໍ່ເນື່ອງ, ແຂງແຮງ ແລະ ກ້າວສູ່ເປົ້າໝາຍທີ່ວາງອອກ. ພັກເຮົາໄດ້ວາງທິດທາງພື້ນຖານໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ສົມບູນຍິ່ງຂຶ້ນໃນຊຸມປີຕໍ່ໜ້າ, ດ້ວຍການກຳນົດທິດທາງຕົ້ນຕໍ ທັງເປັນເປົ້າໝາຍໃຈກາງຂອງການບູລະນະລະບອບປະຊາທິປະໄຕປະຊາຊົນໃຫ້ສົມບູນຍິ່ງຂຶ້ນ, ໂດຍຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນໜ້າທີ່ພື້ນຖານ ແລະ ຕ້ອງປະຕິບັດຢ່າງເປັນປະຈຳ. ການພັດທະນາເສດຖະກິດ ລວມທັງແກ້ໄຂຄວາມຫຍຸ້ງຍາກທາງດ້ານການເງິນ ແລະ ບັນຫາໜີ້ສິນສາທາລະນະ ເປັນໜ້າທີ່ໃຈກາງ. ການພັດທະນາຊັບພະຍາກອນມະນຸດ ແລະ ສະໜອງແຮງງານສີມືແກ່ບັນດາໂຄງການພັດທະນາໃນຂົງເຂດຕ່າງໆ ເປັນໜ້າທີ່ແຖວໜ້າ. ການປັບປຸງຄຸນນະພາບຂອງວຽກງານພັກ, ພະນັກງານ ເປັນອັນຕັດສິນການປະຕິບັດຍຸດທະສາດພັດທະນາປະເທດຊາດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີທີ່ຜ່ານມາ, ເຮັດໃຫ້ຂະແໜງໂຍທາທິການ ແລະ ຂົນສົ່ງ ມີການຂະຫຍາຍຕົວ, ເຊິ່ງໄດ້ສະແດງອອກມາຮອດປັດຈຸບັນ. ລະບົບຕາໜ່າງເສັ້ນທາງໃນທົ່ວປະເທດທີ່ມີລວງຍາວທັງໝົດ 60,000 ກິໂລແມັດ, ເພີ່ມຂຶ້ນ 8 ກວ່າເທົ່າຕົວ. ແລະ ອັນທີ່ພົ້ນເດັ່ນແມ່ນສາມາດສຳເລັດການກໍ່ສ້າງ ແລະ ເປີດການນຳໃຊ້ທາງດ່ວນນະຄອນຫຼວງວຽງຈັນ-ວັງວຽງ, ກໍ່ສ້າງ ແລະ ເປີດການນຳໃຊ້ເສັ້ນທາງລົດໄຟລາວ-ຈີນ ຕາມວິໄສທັດທີ່ວ່າ ພັດທະນາໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ, ມີຈຸດສຸມ, ມີປະສິດທິຜົນສູງ, ທັນສະໄໝ, ປອດໄພ, ມີຄວາມທົນທານຕໍ່ການປ່ຽນແປງຂອງດິນຟ້າອາກາດ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ພັກລັດຖະບານໄດ້ຖືເອົາວຽກງານກໍ່ສ້າງພື້ນຖານໂຄງລ່າງເປັນປາຍແຫຼມໃຫ້ແກ່ການພັດທະນາໃນຂະແໜງເສດຖະກິດ, ໄດ້ຂະຫຍາຍເສັ້ນທາງຄົມມະນາຄົມລົງສູ່ຊົນນະບົດເປັນບຸລິມະສິດອັນດັບໜຶ່ງ. ບົນພື້ນຖານດັ່ງກ່າວນີ້, ລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ສຸມໃສ່ພັດທະນາໂຄງລ່າງພື້ນຖານຕ່າງໆ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ມີບາດກ້າວຂະຫຍາຍຕົວກ້າວກະໂດດ. ມາຮອດປັດຈຸບັນ, ລະບົບຕາໜ່າງເສັ້ນທາງໃນທົ່ວປະເທດມີລວງຍາວທັງໝົດ 60,000 ກິໂລແມັດ, ທຽບໃສ່ປີ 1975 ມີລວງຍາວພຽງແຕ່ 7,400 ກິໂລແມັດ. ພື້ນ ພີ່ມຂຶ້ນແປດເທົ່າຕົວ. ມາຮອດປັດຈຸບັນມີເສັ້ນທາງປັບປຸງ ແລະ ເສັ້ນທາງດິນແດງ ທ່ຽວໄດ້ສອງລະດູ ເຂົ້າເຖິງ 148 ເມືອງໃນຂອບເຂດທົ່ວປະເທດ. ໄດ້ເອົາໃຈໃສ່ພັດທະນາບັນດາຕາໜ່າງຄົມມະນາຄົມຂົນສົ່ງ, ເຊື່ອມໂຍງເສັ້ນທາງພາຍໃນປະເທດກັບບັນດາປະເທດໃກ້ຄຽງ ຕາມແລວເສດຖະກິດໃນອະນຸພາກພື້ນໃຫ້ໄດ້ມາດຕະຖານສາກົນ. ອັນພົ້ນເດັ່ນແມ່ນໄດ້ສຳເລັດການກໍ່ສ້າງ ແລະ ເປີດການນຳໃຊ້ທາງດ່ວນນະຄອນຫຼວງວຽງຈັນຫາວັງວຽງ, ກໍ່ສ້າງ ແລະ ເປີດການນຳໃຊ້ເສັ້ນທາງລົດໄຟລາວ-ຈີນໃນປີ 2021. ສະເພາະການບໍລິການດ້ານຄົມມະນາຄົມຂົນສົ່ງໂດຍສານ ແລະ ສິນຄ້າ ເຫັນວ່າມີການຂະຫຍາຍຕົວຢ່າງແຂງແຮງ, ນັບຕັ້ງແຕ່ປີ 1986 ເຖິງ 2024 ການບໍລິການຂົນສົ່ງໂດຍສານໄດ້ທັງໝົດ 1,500,000 ເທື່ອຄົນ. ໃນປີ 2019 ມີລາຍຮັບຈາກການເກັບຄ່າບິນຜ່ານນ່ານຟ້າສູງເຖິງ 90 ລ້ານໂດລາສະຫະລັດ, ຄາດຄະເນໃນປີ 2030 ໃຫ້ໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ນອກນັ້ນ, ຍັງສາມາດສ້າງລາຍຮັບໄດ້ຈາກການໃຫ້ບໍລິການດ້ານໂລຈິສຕິກຕື່ມອີກ. ງານຄົມມະນາຄົມຂົນສົ່ງຈະເປັນທາງບົກ, ທາງນ້ຳ, ທາງອາກາດ ກໍຖືວ່າ ແລະ ທາງລົດໄຟກໍໄດ້ມີການຮັບພັດທະນາເປັນແຕ່ລະບາດກ້າວ, ໂດຍສະເພາະນັບແຕ່ເປີດການແລ່ນລົດໄຟເນາະ ກໍຄືລົດໄຟລາວ-ຈີນ ແຕ່ທ້າຍປີ 2021 ມາຮອດປັດຈຸບັນນີ້ ກໍຖືວ່າການເພີ່ມຂຶ້ນ ການຂົນສົ່ງໂດຍສານ ແລະ ສິນຄ້ານີ້ກໍຖືວ່າແມ່ນເພີ່ມຂຶ້ນຫຼາຍ. ມາຮອດປັດຈຸບັນ ໝວດເຮົາກໍສາມາດທີ່ວ່າຂົນສົ່ງທາງລົດໄຟ ໂດຍສະເພາະແມ່ນໂດຍສານ ມາຮອດປັດຈຸບັນນີ້ສາມາດຂົນສົ່ງໄດ້ຫຼາຍກວ່າ 8 ລ້ານເທື່ອຄົນ. ພ້ອມນັ້ນ ການຂົນສົ່ງສິນຄ້າທາງລົດໄຟ ມາຮອດປັດຈຸບັນກໍຫຼາຍກວ່າ 9 ລ້ານໂຕນເນາະ, ຖືວ່າສະເລ່ຍປະມານ 10 ກວ່າພັນໂຕນຕໍ່ມື້. ພ້ອມນັ້ນເນາະ ວຽກງານຂົນສົ່ງທາງນ້ຳເນາະ ທາງອາກາດ ກໍຖືວ່າມີການຂະຫຍາຍຕົວເປັນກ້າວໆ, ຊຶ່ງມາຮອດປັດຈຸບັນນີ້ ໝວດເຮົາກໍມີສະໜາມບິນ ແລະ ເດີ່ນບິນລວມກັນແລ້ວປະມານ 11 ສະໜາມບິນ, ໃນຫັ້ນມີສີ່ສະໜາມບິນເປັນສະໜາມບິນສາກົນ. ມ້ວນທ້າຍປີ 2025 ນີ້ເນາະ ໂດຍສະເພາະວຽກງານຂົວທາງໝວດເຮົານີ້ເນາະ ໂດຍສະເພາະການເຊື່ອມໂຍງເຊື່ອມຈອດນີ້ ໝວດເຮົາຫາກໍສຳເລັດປີທ່ອງທ່ຽວປີ 2024 ເພາະສະນັ້ນແຫຼະ ຄືຮູ້ແຫຼະ ຂະແໜງໂຍທາທິການ ຄືຂະແໜງຄົມມະນາຄົມຂົນສົ່ງ ຖືວ່າເປັນປາຍແຫຼມເນາະ ຖືວ່າຊຸກຍູ້ ກະຕຸກຊຸກຍູ້ບັນດາຂະແໜງການອື່ນໃຫ້ມີການພັດທະນາ. ເພາະສະນັ້ນ ໝວດເຮົາສຸມໃສ່ ໂດຍສະເພາະການຂົນສົ່ງຜູ້ໂດຍສານ ແລະ ສິນຄ້າ ທັງພາຍໃນ ແລະ ເຊື່ອມຈອດກັບຕ່າງປະເທດເນາະ ທັງບົກ ທັງນ້ຳ ທັງອາກາດ ຖືວ່າໃຫ້ມີຄວາມດົງດ່ຽນ ແລະ ພະຍາຍາມທີ່ວ່າບຳລຸງຮັກສາສ້ອມແປງພື້ນຖານໂຄງລ່າງໃຫ້ຢູ່ໃນສະພາບທີ່ຮັບໃຊ້ປະຊາຊົນ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ໝູນວຽນມາບັນຈົບຄົບຮອບ 70 ປີ, ສະຫາຍ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ທັດສະນະຕໍ່ວັນສຳຄັນດັ່ງກ່າວວ່າ ແມ່ນວັນທີ່ມີຄວາມໝາຍຄວາມສຳຄັນຫຼາຍໃນປະຫວັດສາດຂອງຊາດລາວເຮົາ, ເພາະພວກເຮົາທັງຊາດໄດ້ພ້ອມກັນທົບທວນຄືນ ແລະ ຫວນຄືນຂະບວນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ ເພື່ອຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະຊາຊົນລາວ ແລະ ພ້ອມທັງຢືນຢັນວ່າ ການນຳພາຂອງພັກປະຊາຊົນປະຕິວັດລາວ ເປັນປັດໄຈພື້ນຖານທີ່ຕັດສິນຊີ້ຂາດກວ່າໝູ່ ແລະ ຮັບປະກັນທຸກໄຊຊະນະຂອງພາລະກິດປະຕິວັດຂອງປະຊາຊົນລາວບັນດາເຜົ່າ ແລະ ເຫັນໄດ້ເຖິງປະຫວັດສາດແຫ່ງການຕໍ່ສູ້ຢ່າງທໍລະຫົດອົດທົນ ຕ້ານການຮຸກຮານຢ່າງຕໍ່ເນື່ອງຈາກພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ເພື່ອຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະຊາຊົນລາວທັງຊາດ. ການກຳເນີດຂອງພັກປະຊາຊົນປະຕິວັດລາວ ແມ່ນຄັນທຸງນຳໜ້າເພື່ອກຳນົດແນວທາງ ແລະ ບາດກ້າວເດີນຂອງການປະຕິວັດ, ເປັນຂີດໝາຍແຫ່ງການຂະຫຍາຍຕົວຢ່າງກະໂດດຂັ້ນໃນປະຫວັດສາດຂອງການປະຕິວັດລາວ, ເປັນຜູ້ຮັບຜິດຊອບຢ່າງສົມບູນຕໍ່ຊະຕາກຳຂອງຊາດ ເພື່ອນຳພາພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ບູລະນະລະບອບປະຊາທິປະໄຕປະຊາຊົນໃຫ້ສົມບູນຍິ່ງໆຂຶ້ນ ແລະ ກ້າວສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ຫຼັງຈາກມີການນຳພາຂອງພັກປະຊາຊົນປະຕິວັດລາວເນາະ ພ້ອມດ້ວຍບົດລາຍງານການເມືອງສະບັບທຳອິດເນາະ ກໍຖືວ່າແມ່ນໄດ້ເປັນຄັນທຸງ ຖືວ່ານຳເອົາປະເທດຊາດຂອງໝວດເຮົານີ້ເນາະ ຖືວ່າຕໍ່ສູ້ ໄດ້ຮັບຜົນສຳເລັດ ໄດ້ຮັບໄຊຊະນະເປັນໄລຍະໆມາ ຈົນຮອດສາມາດສະຖາປະນາ ສປປ ລາວເຮົາໄດ້ໃນປີ 1975 ເນາະ. ແລະ ເພາະສະນັ້ນ ໃນການຕໍ່ສູ້ກູ້ຊາດນີ້ ກໍຖືວ່າພັກເຮົານີ້ຖືວ່າເປັນພັກນຳພາ ເປັນພັກຊົນຊັ້ນກຳມະກອນ ຊຶ່ງສາມາດເປັນຄັນທຸງນຳພາຕໍ່ສູ້ກູ້ຊາດ ຈົນປະສົບຜົນສຳເລັດເນາະ. ພ້ອມໆນັ້ນ ຫຼັງຈາກປີ 1975 ກໍຄືເປັນໃນໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ, ຊຶ່ງໃນຫັ້ນປີ 1986 ກໍມີແນວທາງປ່ຽນແປງໃໝ່. ອັນນີ້ກໍເປັນຈຸດໜຶ່ງທີ່ວ່າເຮັດໃຫ້ພັກເຮົາສາມາດທີ່ວ່ານຳພາ ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດ ຫັນສູ່ເສດຖະກິດການຕະຫຼາດ. ກໍໂຕນີ້ເປັນບາດກ້າວໃໝ່ທີ່ເຮັດໃຫ້ພັກປະຊາຊົນປະຕິວັດລາວເຮົາ ທີ່ວ່າສາມາດນຳພາຈົນຮອດໄລຍະພັດທະນາສ້າງສາປະເທດຊາດຈົນຮອດປັດຈຸບັນ. ໃນໄລຍະຜັນຂະຫຍາຍມະຕິ 11 ຂອງພັກນັ້ນ, ຂະແໜງໂຍທາທິການ ແລະ ຂົນສົ່ງ ໄດ້ນຳໃຊ້ທ່າແຮງ ກາລະໂອກາດທີ່ຕັ້ງ ແລະ ເຂົ້າຮ່ວມຂະບວນການຮ່ວມມືການເຊື່ອມໂຍງກັບພາກພື້ນ ແລະ ສາກົນ ເປັນຕົ້ນ ແມ່ນໄດ້ນຳໃຊ້ລົດໄຟລາວ-ຈີນ ພ້ອມທັງປັບປຸງຍົກລະດັບຕາໜ່າງເສັ້ນທາງຫຼວງແຫ່ງຊາດ ທີ່ເປັນທາງຫຼວງອາຊຽນໃຫ້ໄດ້ມາດຕະຖານ, ໃຫ້ບໍລິການດ້ານໂລຈິສຕິກ, ລວມທັງການໃຫ້ບໍລິການທ່າບົກສາມແຫ່ງຂອງປະເທດ. ທ່ານຜູ້ຊົມທີ່ເຄົາລົບ, ສຳລັບກິດຈະກຳກ່ຽວກັບການຕອບຄຳຖາມ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເຊິ່ງຈະຄົບຮອບໃນມື້ວັນທີ 22 ມີນານີ້ ກໍຄືວັນເສົານີ້ແຫຼະ. ເຈົ້າ, ນັບຈາກມື້ນີ້ໄປວັນສຸກເຫຼືອອີກມື້ດຽວເທົ່ານັ້ນ ພັນງາ ແລະ ກິດຈະກຳຂອງພວກເຮົາມາຮອດມື້ນີ້ ເວົ້າໄດ້ວ່າເກືອບເປັນມື້ສຸດທ້າຍແລ້ວ ສຳລັບການຖາມຕອບ ແລະ ໃຫ້ທ່ານຜູ້ຊົມມີສ່ວນຮ່ວມໃນການຕອບຄຳຖາມຊິງລາງວັນ. ເຈົ້າ, ເອົາ ເມື່ອເວົ້າເຖິງວ່າການຕອບຄຳຖາມ ມື້ວານນີ້ເຮົາກໍໄດ້ປ່ອຍຄຳຖາມໄປແລ້ວ ແລະ ກໍມີທ່ານຜູ້ຊົມທາງບ້ານທີ່ໄດ້ຮ່ວມກິດຈະກຳໃນການຕອບຄຳຖາມເຂົ້າມາ ແລະ ມື້ນີ້ເຮົາຈະມາສະເຫຼີຍວ່າຄຳຕອບທີ່ຖືກຕ້ອງແມ່ນຄືແນວໃດ. ເຊິ່ງມື້ວານນີ້ກໍເປັນມື້ໜຶ່ງທີ່ພິເສດ ເພາະວ່າເຮົາໄດ້ມີການມອບເຄື່ອງທີ່ລະນຶກ ກໍຄືເປັນເສື້ອນີ້ ຈຳນວນໃຫ້ສີ່ລາງວັນ. ເຈົ້າ ແຕ່ວ່າຕົວຈິງແລ້ວຜູ້ທີ່ສາມາດຕອບຖືກ ແລ້ວກໍເຮັດຖືກຕາມກະຕິກາເຮົານີ້ມີສາມທ່ານ. ເຈົ້າ ໄດ້ຮັບລາງວັນ. ດັ່ງນັ້ນຂໍໃຫ້ທີມງານເຮົາເອົາພາບຂໍ້ມູນການຕອບຄຳຖາມໃນມື້ວານນີ້ນະ ນີ້ຂຶ້ນສູ່ໜ້າຈໍ ເພາະວ່າຄຳຖາມມື້ວານນີ້ມີຢູ່ວ່າ ບັ້ນຮົບນ້ຳບາກຜາທີ່ ແມ່ນປີໃດເນາະ? ແມ່ນປີໃດ? ຄຳຕອບເພິ່ນມີໃຫ້ເລືອກກໍຄື ຂໍ້ ກ ແມ່ນ 1966, ຂໍ້ ຂ ແມ່ນ 1968 ແລະ ຂໍ້ ຄ ແມ່ນ 1969. ສ່ວນວ່າຄຳຕອບທີ່ຖືກທີ່ຂຶ້ນເທິງໜ້າຈໍນີ້ນີ້ແຫຼະ ກໍຄືຂໍ້ ຂ ໄຂ່ເນາະ, ບັ້ນຮົບນ້ຳບາກຜາທີ່ແມ່ນປີ 1968. ໂດຍກະຕິກາ ສຳລັບກະຕິການີ້ຢ້ຳຕື່ມອີກເທື່ອໜຶ່ງ ເພາະມື້ນີ້ຫຼັງຈາກທີ່ເຮົາມີການທວນຄຳຕອບແບບນີ້ແລ້ວ ຈະມີຄຳຖາມມາຖາມທ່ານຜູ້ຊົມຕື່ມອີກ. ກະຕິກາກໍມີຢູ່ວ່າ ພຽງແຕ່ທ່ານຜູ້ຊົມເຂົ້າມາຊົມຂ່າວເຊົ້າແລ້ວ ກົດມັກ ກົດແບ່ງປັນ ຫຼືວ່າກົດໄລ ກົດແຊ ພ້ອມກັບສົ່ງຄຳຕອບທີ່ທ່ານຕອບ ຄິດວ່າຈະເປັນຂໍ້ໃດເນາະ ມາແຄປໜ້າຈໍ ແລ້ວກໍ ເຈົ້າ ສົ່ງມາເນາະ. ທ່ານໃດທີ່ຕອບຖືກກ່ອນ ຈະໄດ້ຮັບໄປກ່ອນເສື້ອໜຶ່ງຜືນ, ສ່ວນວ່າທ່ານທີ່ຕອບຕາມພາຍຫຼັງເນາະ ຈະໄດ້ຮັບເສື້ອອີກໜຶ່ງຜືນຄືກັນເນາະ. ແຕ່ວ່າມື້ນີ້ເພື່ອເປັນການສົ່ງທ້າຍ ເພາະວ່າມັນຈະຮອດມື້ແລ້ວເດ້ ຈະຮອດມື້ຄົບຮອບ 22 ປີ ສຳລັບວັນສ້າງຕັ້ງ ເອົາແບບວ່າຕີຊ້າງນຳໜອງ ແມ່ນລະ ຕີຊ້າງນຳໜອງ. ມື້ນີ້ເຮົາຈະແຈກອີກສີ່ລາງວັນພ້ອມກັນ. ເຈົ້າ ຈະແຈກໃຫ້ອີກເປັນສີ່ລາງວັນ ກໍຄືເສື້ອສີ່ຜືນ, ແຕ່ວ່າກະຕິກາຍັງຄົງເດີມເນາະ ກໍຄືທ່ານໃດທີ່ຕອບກ່ອນ ຕອບຖືກ ຮັບໄປກ່ອນໜຶ່ງຜືນ, ສ່ວນວ່າທ່ານທີ່ຕອບນຳຫຼັງ ຖ້າມີຫຼາຍທ່ານ ເຮົາກໍຈະມີການຈັບສະຫຼາກ ເພາະວ່າຕ້ອງກວດກ່ອນເດ້ວ່າ ທ່ານຕອບເຮັດຖືກຕາມກະຕິກາແລ້ວຫຼືບໍ່ເນາະ. ເຈົ້າ ສຳລັບຄຳຖາມໃນມື້ນີ້ ຂໍໃຫ້ທີມງານເຮົາປ່ຽນຄຳຖາມຂຶ້ນມາສູ່ໜ້າຈໍເລີຍ ເພື່ອທ່ານຜູ້ຊົມທາງບ້ານທີ່ຕິດຕາມຊົມຢູ່ໃນຂະນະນີ້ແລ້ວ ຢາກຈະຮ່ວມໃນການຕອບຄຳຖາມນຳພວກເຮົາກັບຂ່າວເຊົ້າອະລຸນໃໝ່ເນາະ. ຄຳຖາມມີຢູ່ວ່າ ສອຈ ຫຍໍ້ມາຈາກໃສ? ຫຍໍ້ມາຈາກຫຍັງ? ອະນຸມາ ຄືມັນເປັນຊື່ຫຍໍ້ ຄຳຫຍໍ້ມັນບອກວ່າ ສອຈ ຫຍໍ້ມາຈາກໃສ? ແຕ່ວ່າເຮົາ ອັນນີ້ກໍອາດຈະຄິດຍາກໄດ້ ບໍ່ຍາກເນາະ ເພາະເຮົາມີຄຳຕອບໃຫ້ເລືອກສາມຂໍ້ ກໍຄືຂໍ້ ກ ເນາະ ຫຼືວ່າຂໍ້ ຂ ໄຂ່ນີ້ ກໍຄືເສດຖະກິດເພິ່ງຕົນເອງ ກຸ້ມຕົນເອງ, ຂໍ້ ຂ ໄຂ່ ເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຂໍ້ ຄ ຄວາຍ ກໍຄືເສດຖະກິດ ອິດສະຫຼະ ເປັນເຈົ້າຕົນເອງ. ທ່ານຄິດວ່າແມ່ນຂໍ້ໃດທີ່ເປັນຂໍ້ທີ່ຖືກຕ້ອງສຳລັບຂໍ້ ກ ຂໍ້ ຂ ແລະ ຂໍ້ ຄ? ເນາະ ກະຢ່າລືມຮີບຮ້ອນໃນການສົ່ງເຂົ້າມາ ເພາະວ່າເຫຼືອອີກມື້ດຽວເທົ່ານັ້ນ ມື້ອື່ນກັບກິດຈະກຳຂອງພວກເຮົາ. ອັນນີ້ຮູ້ຄຳຖາມແລ້ວ ເອົາແຕ່ຄຳຕອບ ຄຳຕອບມື້ວານນີ້ ມື້ວານນີ້ມີຜູ້ໂຊກດີ ອະນຸມາ ລືມອ່ານ ອະນຸມາມີຈະມາບອກວ່າທ່ານໃດທີ່ວ່າເປັນຜູ້ທີ່ໂຊກດີ ທີ່ມີສ່ວນຮ່ວມກັບກິດຈະກຳຂອງພວກເຮົາ. ສະແດງຄວາມຍິນດີກັບທັງສາມທ່ານ ທີ່ໄດ້ຮັບລາງວັນປະຈຳວັນທີ 20 ມີນາ 2025 ກໍຄືຢູ່ໃນ ອັນນີ້ແມ່ນຂໍອ່ານຕາມຊື່ຢູ່ໃນເຟສບຸກທີ່ເພິ່ນຂຽນ ບຸນສົງ TXS ມີຕາ ໄຊຍະ ລູເລຍ ແລະກໍອາທິດ VSV ຂໍສະແດງຄວາມຍິນດີນຳ. ທັງສາມທ່ານນີ້ເປັນຜູ້ທີ່ໂຊກດີ ແລະກໍຕອບຄຳຖາມຖືກ ຮ່ວມກິດຈະກຳຖາມຕອບຄຳຖາມ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ອັນນີ້ເປັນການຕອບຄຳຖາມປະຈຳວັນທີ 20 ມີນາ ແຕ່ວ່າຄຳຖາມປະຈຳວັນທີ 21 ບອກໄປແລ້ວເນາະ. ສະນັ້ນທ່ານຜູ້ຊົມທ່ານໃດທີ່ເບິ່ງຢູ່ແລ້ວ ຢາກຈະຮ່ວມໃນການຕອບຄຳຖາມນີ້ ກໍຢ່າລືມຕອບມາໄດ້ ຂໍ້ ກ ຂໍ້ ຂ ຫຼື ຂໍ້ ຄ ເລືອກມາເລີຍ. ເຈົ້າ ຢ່າລືມເຮັດຕາມກະຕິກາທີ່ພັນງາໄດ້ບອກໄປ ຖືກຕາມກະຕິກາ ຖືກຕາມເງື່ອນໄຂ ໄດ້ແນ່ນອນ. ຕີຊ່າງນ້ຳນອມມື້ນີ້ມອບໃຫ້ເລີຍສີ່ລາງວັນ. ຈະເອົາແບບໃດ ແບບທີ່ພັນງາສວມໃສ່ ຫຼື ອະນຸມາສວມໃສ່? ເຈົ້າ.